ຈັ່ງໃດກໍຂໍໃຫ້ຮັກສາ ນ້ອງຈະໄດ້ຂຶ້ນຕາມຫາ ຈະລຸງຄົນທາງບ້ານ ເດືອນ 12 ສາວມາຂຶ້ນເຮືອນເມືອ ລູກສາວວ່າຄວາຍສອງໂຕ ເອົາບໍ່ຄັບ ກໍໄປວ່າ ແລ້ວຕຸກກໍໄປຂຶ້ນເອົາມື ນ້ອງຈະໄດ້ໄປ ຂຶ້ນເອົາມືແລ້ວ ສຸກສະບາຍດີຕອນເຊົ້າພີ່ນ້ອງເອີຍ ມື້ນີ້ເປັນມື້ທີສາມທີ່ຢູ່ນະຄອນຫຼວງຮ່າໂນ້ຍ ກຽມກັບເມືອຫາອັນເງອານເນາະ ເມືອຫາບິງ ແລະເດີນທາງໄປຕາມທາງມື້ນີ້ແຫຼະ ເປັນຕາອອນຄອນບ້ານເພິ່ນເມືອງຕານນະພີ່ນ້ອງເອີຍ. ເສຍຫຼາຍ ເມື່ອວານນີ້ຮົງໄປທ່ຽວອັນຄຸກຮ່ອງຮອຍປະຫວັດສາດແຕ່ສະໄໝສົງຄາມເນາະ ໄປ ເຂົາກໍອາດຈະອະນຸຍາດໃຫ້ເຂົ້າໄປເບິ່ງແຕ່ລະບ່ອນເນາະ ເຂົາຂັງນັກໂທດແຕ່ລະຈຸ່ມແຕ່ລະຍຸ່ມນະ ຮົງຖ່າຍວິດີໂອແລ ແລ້ວກໍຮົງກະຖ່າຍຮູບແລຫັ້ນນະເນາະ ຮູບມັນເອົາລົງເຟສໄດ້ ແຕ່ວ່າວິດີໂອຫັ້ນນະເນາະ ຮົງກໍເອົາລົງເຟສເນາະ ເອົາລົງເຟສລະ ກຽມວ່າຊິເອົາມາຕັດຕໍ່ໄປເບິ່ງຮ່ອງຮອຍປະຫວັດສາດ ແບບເຂົ້າໄປເບິ່ງຫັ້ນນະ ເຂົ້າໄປເບິ່ງນະ ນ້ຳຕາໄຫຼສະຫຼັ່ງສະຫຼັ່ງ ເຫັນຮ່ອງຮອຍປະຫວັດສາດຂອງນັກໂທດສະໄໝນັ້ນເນາະ ມັນຈະມີຫ້ອງຫຼາຍຈຸດຫຼາຍບ່ອນຫຼາຍຮູບແບບເນາະ ກະຄິດວ່າ ຊິຖ່າຍເອົາໄວ້ເບິ່ງເປັນປະຫວັດສາດ ເພື່ອລູກເພື່ອຫຼານເບິ່ງວ່າ ຄັ້ງໜຶ່ງແມ່ນອ້າຍໄດ້ໄປທ່ຽວໄປອີນອັນບ່ອນປະຫວັດສາດຂອງປະເທດຫວຽດນາມເດີ ວ່າຊີ້ນະ ແຕ່ວ່າຂ້ອຍລະເອົາມາລົງເຟສລະ ແບບເຫັນເຂົາລັອກກະແຈມ້ຽນຫັ້ນນະ ຈະເບິ່ງບໍ່ໄດ້ນະ ຄືຊິແມ່ນເຂົາມີລິຂະສິດຂອງເຂົາເນາະ ເຂົາຈະບໍ່ໃຫ້ເຜີຍແຜ່ຫັ້ນນະ ເບິ່ງຊົງຫັ້ນນະ ກະເລີຍວ່າບໍ່ມີມາໃຫ້ເຫັນເນາະ ອັນຄລິບຫັ້ນນະ ມີແຕ່ຮູບພາບແຫຼະ. ເອົາ ວັນນີ້ລະເດີນທາງກຽມເມືອຫາເງອານ ເມືອຫາບິງ ໄປຫາສະຖານີເຍີເຂົາ ຈັ່ງໄປເບິ່ງສະຖານີເຍີຂອງນະຄອນຫຼວງຮ່າໂນ້ຍ. ສະຖານີໂຕນີ້ຈະເປັນເຍີທີ່ສຸດ ສຽງເພິ່ນວ່າເນາະ ສຽງກະລານນ້ອງລານນຸ່ງເຂົາວ່າຫັ້ນນະ ຕາມຮົງໄປເດີ. ສະຖານີລົດເມໄປແຕ່ລະແຂວງຂອງຮ່າໂນ້ຍເນາະ ເບິ່ງແມ ລົດຢູ່ຂະບວນໄດ້ເສຍ ໄປແຕ່ລະແຂວງ ແລ້ວກະໄປຕ່າງປະເທດ ມາກອງໂຄໂລໂຮນີ້ແຫຼະ. ວັນນີ້ ມື້ນີ້ຮົງກະຊິຂີ່ລົດຮ່າໂນ້ຍເມືອຫາເງອານເນາະ ເມືອຫາວິງ ແລ້ວຈັ່ງ ເພາະວ່າຍັງປະເຄື່ອງຢູ່ວິງຫັ້ນຫຼາຍເຕີບ ແລ້ວຈັ່ງຊິລັດລົດວິງເມືອວຽງຈັນຫັ້ນແຫຼະ. ອັນນີ້ຈະເປັນບ່ອນຂາຍປີ້ລົດເຂົາ ເປັນກອງເປັນຫ້ອງ ສຸດມຸງສຸດຫ້ອງເລີຍ. ໂອ້ ລົດເຍີລຽນຄລຳຮ່ຳຢູ່ພີ່ນ້ອງເອີຍ. ກ່ອນຊິເຂົ້າຄິວ ຈັກແກ່ກີ່ລ້ານ ຈັ່ງໄດ້ເຂົ້າຄິວ. ເອົາໃສ່ແມ່ຖົງກຽງນະເນາະ ເຄຍເອົາໃສ່ຖົງກຽງໄວ້ ເອົາໃສ່ຖົງກຽງໄວ້ກິນກະມາກິນນຳລົດເມົາອະ. 27 ເບິ່ງແມ ລົດນະຫຼາຍແທ້ຫຼາຍວ່າເຊີຍ ນະຄອນຫຼວງຮ່າໂນ້ຍ. ຕ່າງແຂວງຕ່າງປະເທດ. ລົດເມືອວຽງຈັນກໍຈະຢູ່ໃນຄິວໂຕນີ້ແຫຼະ ແຕ່ວ່າຫົງຍັງຊິກັບໄປອັນເງອານກ່ອນເນາະ ໄປຮອດເງອານຈັ່ງຊິລັດລົດອັນເງອານເມືອວຽງຈັນ ເພາະວ່າຍັງວາງເຄື່ອງຢູ່ວິງຫັ້ນຫຼາຍແນວ. ລົດເຂົາຈະເປັນ ກໍເປັນລົດຕຽງນອນສອງຊັ້ນເນາະ ແຕ່ວ່າເຂົາໃຫ້ນອນເບາະໃຜເບາະມັນຊີ້ ຕັ່ງໃຜຕັ່ງມັນ ແລ້ວເຂົາຈະມີຜ້າມີໝອນໃຫ້ທຸກບ່ອນນອນເນາະ. ເຂົາຈະນີ້ເປັນໝອນເປັນຜ້າ ເຂົາກໍເຊີສົບໃຫ້ຄັກແນ່ ຄືວ່າຍັງມືຊິດ. ເຂົາຊັກແລ້ວເຂົາກໍມາເຊີສົບພັບເຂົາຊີ້ ແລ້ວກໍແກະເອົານີ້ ເບາະນອນ ບ່ອນນອນ ສະອາດງາມຕາ ມີຫ້ອງນ້ຳພ້ອມລົດອັນນີ້ ນີ້ຫ້ອງນ້ຳແຫຼະໂຕນີ້. ໄດ້ນອນຕຽງສອງ ມື້ນີ້ກໍຄືກັນ ໄດ້ນອນຊັ້ນສອງ ພໍຊິໄດ້ຖ່າຍວິວໄປກາງເວັນແດ່ ມື້ນັ້ນມາລະມາກາງຄືນ. ລະບອກເຂົາຈະມີນ້ຳໃຫ້ຕຸກໜຶ່ງ ມີເຂົ້າໜົມໃຫ້ແດ່ ແລ້ວກໍມີແຜ່ເຊັດ ອັນນີ້ເນາະ ຈະເປັນແຜ່ເຊັດ ແຜ່ເຊັດປຽກ ທິຊຊູປຽກເນາະ. ສະອາດສະອ້າງ. ຂຶ້ນມາລົດເຂົາຈະ ເກີບເຮົາ ເຂົາຈະໃຫ້ອັນ ເຂົາຈະເຊີຖົງໃຫ້ນີ້ ມາໄວ້ຕີນນີ້ເດີ ເຮັດໝອນນອນອັນນີ້ ນອນໄປແບບສະບາຍສະບາຍ ອີກປະມານ 4 ຊົ່ວໂມງ ອອກກີ່ຊົ່ວໂມງແລ້ວຮອດ ຮອດວິງອະ? ຮອດເດີ ດຽວນີ້ 9 7 ປະມານ 4 ຊົ່ວໂມງປາຍ ຮອດວິງ ຮອດວິງ ຮອດເງອານ ຈາກຮາໂນ້ຍເມືອນີ້. ລົດແຕ່ລະຄັນເຂົາຈະມີໄວຟາຍ ມີທຸກສິ່ງທຸກຢ່າງເນາະ ມີບ່ອນສຽບໄຟເອີຍ ບໍ່ວ່າລົດ ບໍ່ວ່າຮ້ານເນາະ ຮ້ານອາຫານ ຮ້ານກິນເຂົ້າ ທຸກບ່ອນເຂົາຈະມີໄວຟາຍໃຫ້ໃຊ້. ຄັນບ່ອນໃດບໍ່ມີໄວຟາຍ ຈະບໍ່ມີຄົນເຂົ້າ ຈຳເຂົາຈະວ່າໄດ້ເຊີໝົດທຸກບ່ອນ ແມ່ນບໍ່? ລົດນີ້ຄືກັນ ແຕ່ວ່າເຮົາໄປກໍສະບາຍ ໄຟໝົດກໍຊາກໄຟ ໄວຟາຍເຂົາກໍຍິງຕະຫຼອດເສັ້ນທາງ. ວັນນີ້ລາກ່ອນ ຮາໂນ້ຍມື້ນີ້ ເຈີກັນທີ່ວິງ.